ພຸດທະຮູບອົງຕື້ຈຳລອງທີ່ຄະນະເຈົ້າສັດທາ ຄອບຄົວພັນລະຍາການນຳຂອງສູນກາງຈາກນະຄອນຫຼວງວຽງຈັນມອບໃຫ້ ໄດ້ເດີນທາງມາຮອດເມືອງຊະນະສົມບູນ ແຂວງຈຳປາສັກ ໃນອາທິດທີ່ຜ່ານມາ ໂດຍການນຳພາຂອງພະອາຈານໃຫຍ່ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວ ແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ພ້ອມດ້ວຍການນຳເມືອງ ແລະ ຄະນະສິດສານຸສິດຮ່ວມຕິດຕາມນຳ ໂດຍມີການນຳພັກລັດຂອງເມືອງ ນຳໂດຍທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ມີຕາງໜ້າການນຳແຂວງ, ຄອບຄົວພັນລະຍາການນຳແຂວງ ແລະ ມວນຊົນຊາວເມືອງຊະນະສົມບູນເຂົ້າຮ່ວມຕ້ອນຮັບ ຢູ່ທີ່ເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ຈຸດຫຼັກກິໂລແມັດ 44 ບ້ານນາດ່ານ, ຊາຍແດນເຊື່ອມຕໍ່ລະຫວ່າງເມືອງຊະນະສົມບູນ ແຂວງຈຳປາສັກ ກັບເມືອງຄົງເຊໂດນ ແຂວງສາລະວັນ ຢ່າງເປັນຂະບວນການຄຶກຄື້ນ. ຂະບວນແຫ່ພະພຸດທະຮູບອົງຕື້ຈຳລອງໄດ້ເດີນທາງມາຈາກນະຄອນຫຼວງວຽງຈັນ ແຕ່ວັນທີ 14 ມັງກອນ 2026 ຊຶ່ງໄດ້ພັກແຮມຢູ່ທີ່ແຂວງສະຫວັນນະເຂດ ແລະ ໃນວັນທີ 15 ມັງກອນ 2026 ກໍໄດ້ສືບຕໍ່ເດີນທາງຮອດເມືອງຊະນະສົມບູນ ພ້ອມທັງສືບຕໍ່ແຫ່ເຂົ້າໄປຫາວັດຫຼວງຫຼັກ 24 ບ້ານພັດທະນາຊອນພາກຂອງເມືອງດັ່ງກ່າວ ເພື່ອປະດິດສະຖານໄວ້ເປັນບ່ອນສັກສິດກາບໄຫວ້ສັກກາລະບູຊາຂອງຊາວພຸດທັງຫຼາຍ ແລະ ອີງຕາມແຜນການແມ່ນຈະໄດ້ຈັດພິທີສົມໂພດຢ່າງເປັນທາງການ ໃນວັນທີ 29 ຈົນເຖິງວັນທີ 30 ມັງກອນ 2026 ທີ່ຈະມາເຖິງໃນຕໍ່ໜ້ານີ້ນັ້ນເອງທ່ານຜູ້ຊົມ. ຖືວ່າທາງດ້ານຊາວເມືອງຊະນະສົມບູນກໍໄດ້ມີການຕ້ອນຮັບຂະບວນແຫ່ພະພຸດທະຮູບອົງຕື້ຈຳລອງຈາກນະຄອນຫຼວງວຽງຈັນ. ສຳລັບພິທີເປີດງານບຸນປະເພນີບັນດາເຜົ່າເພື່ອສົ່ງເສີມການທ່ອງທ່ຽວແຂວງອຸດົມໄຊປະຈຳປີ 2026 ໄດ້ຈັດຂຶ້ນຢ່າງເປັນທາງການ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ທ່ານ ບຸນຄົງ ຫຼ້າຈຽມພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງອຸດົມໄຊ. ພ້ອມດຽວກັນນີ້ຍັງມີບັນດາການນຳຂອງພັກ ແລະ ລັດຂັ້ນສູນກາງ ແລະ ຂັ້ນແຂວງ, ການນຳຈາກບັນດາແຂວງອ້ອມຂ້າງ, ແຂກຜູ້ມີກຽດຈາກທາງເມືອງຫຼາ ສປ ຈີນ ແລະ ແຂວງຊຽງໃໝ່ຂອງລາຊະອານາຈັກໄທ, ພະນັກງານອາວຸໂສບຳນານ, ເຖົ້າແກ່ແນວໂຮມ, ຜູ້ຊົງຄຸນວຸດທິບັນດາເຜົ່າ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກທຸລະກິດ, ຜູ້ປະກອບການ, ອົງການປົກຄອງບ້ານ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ແລະ ກໍນັກທ່ອງທ່ຽວທັງພາຍໃນ ແລະ ກໍຈາກຕ່າງປະເທດເຂົ້າຮ່ວມກັນຢ່າງຫຼວງຫຼາຍ. ໃນພິທີດັ່ງກ່າວທ່ານຜູ້ຊົມ, ທ່ານ ສຸວັດ ມະຫາວົງສະໜັ່ນ ຮອງປະທານຄະນະກຳມະການປົກຄອງແຂວງ ກໍໄດ້ຂຶ້ນມີຄຳເຫັນກ່າວເປີດ, ໂດຍທ່ານກໍໄດ້ກ່າວວ່າ ງານຄັ້ງນີ້ໄດ້ຈັດຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ ພວມຊົມເຊີຍຜົນສຳເລັດຂອງການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດ, ຂອງພັກ ແລະ ຜົນສຳເລັດຂອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ເວົ້າສະເພາະກໍຄືທາງແຂວງອຸດົມໄຊ ແມ່ນພວມສຸມໃສ່ຜັນຂະຫຍາຍມະຕິກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 10 ເຂົ້າສູ່ລວງເລິກຕົວຈິງ, ຕິດພັນກັບການສ້າງຂະບວນການດ້ານຕ່າງໆ ເພື່ອຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ເປັນຂະບວນການຟົດຟື້ນ ແລະ ກໍກວ້າງຂວາງ. ແລະ ໃນນີ້ທາງແຂວງອຸດົມໄຊກໍຖືໄດ້ວ່າເປັນແຂວງທີ່ມີຄວາມພ້ອມທາງດ້ານສະຖານທີ່ພັກເຊົາ, ມີແຫຼ່ງທ່ອງທ່ຽວທາງດ້ານທຳມະຊາດ ແລະ ວັດທະນະທຳທີ່ໂດດເດັ່ນ ຢ່າງເຊັ່ນ ນ້ຳກັດຍໍລະປາ, ຖ້ຳຈອມອອງ ແລະ ກໍວັດພະເຈົ້າສິງຄຳ. ເປັນແຂວງທີ່ມີຫຼາຍຊົນເຜົ່າມາດຳລົງຊີວິດຢູ່ຮ່ວມກັນມາຕັ້ງແຕ່ດົນນານ, ເຊິ່ງປະກອບມີ 12 ຊົນເຜົ່າກໍຄື ເຜົ່າລາວ, ເຜົ່າກຶມມຸ, ເຜົ່າມົ້ງ, ເຜົ່າໄຕ, ເຜົ່າລື, ເຜົ່າຍັງ, ເຜົ່າບິດ, ເຜົ່າລະເມດ, ເຜົ່າອິວມ້ຽນ, ເຜົ່າອາຄາ, ເຜົ່າພູນ້ອຍ ແລ້ວກໍເຜົ່າຫໍ້. ເຊິ່ງວ່າແຕ່ລະເຜົ່າລ້ວນແລ້ວແຕ່ມີວັດທະນະທຳຮີດຄອງປະເພນີອັນດີງາມ, ມີພາສາປາກເວົ້າທີ່ເປັນເອກະລັກສະເພາະຂອງຕົນ, ມີມູນເຊື້ອຄວາມສາມັກຄີປອງດອງ, ຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ເປັນເຈົ້າການໃນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາສ້າງສາແຂວງອຸດົມໄຊໃຫ້ເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ. ດັ່ງຄຳຂວັນການທ່ອງທ່ຽວຂອງແຂວງທີ່ວ່າ ທ່ຽວແຂວງອຸດົມໄຊ ໄປຊົມທຳມະຊາດນ້ຳກັດຍໍລະປາ, ຊົມວັດທະນະທຳບັນດາເຜົ່າ, ໄຫວ້ພະເຈົ້າສິງຄຳ, ດື່ມນ້ຳຊາພັນປີ, ຂີ່ເຮືອຊົມທຳມະຊາດແມ່ນ້ຳຂອງ. ພ້ອມນັ້ນເນາະທ່ານຜູ້ຊົມ, ໃນໂອກາດອັນສະຫງ່າລາສີໃນຄັ້ງນີ້ ກໍຍັງໄດ້ເປັນພິທີຂອງການຕັດແຖບຜ້າ ຫຼືວ່າຕັດລິບບິ້ງ, ປ່ອຍປຸງເປົ້າ ແລະ ກໍລັ່ນຄ້ອງເກົ້າບາດ ເພື່ອຄວາມເປັນສິລິມຸງຄຸນ, ພ້ອມທັງໄດ້ມີການສະແດງສິລະປະວັນນະຄະດີ, ບົດຟ້ອນ, ບົດເພງ ແລະ ກໍການເດີນແບບຊຸດອາພອນຂອງ 12 ຊົນເຜົ່າພາຍໃນແຂວງອຸດົມໄຊ, ເຊິ່ງສະແດງເຖິງສີສັນວັດທະນະທຳອັນສວຍງາມ ແລະ ລ້ຳຄ່າ. ພ້ອມນັ້ນປິດທ້າຍດ້ວຍການຈູດບັ້ງໄຟດອກຢ່າງຍິ່ງໃຫຍ່ອະລັງການ ເພື່ອເປັນການສະເຫຼີມສະຫຼອງງານບຸນປະເພນີບັນດາເຜົ່າປະຈຳປີ 2026 ທີ່ແຂວງອຸດົມໄຊ ຖືວ່າເປີດຂຶ້ນຢ່າງຍິ່ງໃຫຍ່ອະລັງການ ແລະ ເປີດຂຶ້ນຢ່າງເປັນທາງການກັນແລ້ວ, ຕາມພາບບັນຍາກາດທີ່ພວກເຮົາໄດ້ນຳມາໃຫ້ບັນດາທ່ານນັ້ນໄດ້ຕິດຕາມຮັບຊົມພ້ອມໆກັນໃນຂະນະນີ້ເນາະທ່ານຜູ້ຊົມ. ໃນຄ່ຳວັນທີ 17 ມັງກອນ 2026 ນີ້, ທ່ານສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານຮອບດ້ານແຂວງສາລະວັນ ພ້ອມກັບຄະນະ ກໍໄດ້ເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມຕໍ່ການນຳຂອງແຂວງສາລະວັນ, ໂດຍມີທ່ານສະຫາຍປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງສາລະວັນ, ທ່ານສະຫາຍ ປະເດີມພອນ ສົນທະນີ ປະທານຄະນະກຳມະການປົກຄອງແຂວງ, ບັນດາທ່ານສະຫາຍການນຳຂອງແຂວງ, ຄະນະພັກ, ຄະນະບັນຊາກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງໃນໂອກາດນີ້ເຂົ້າຮ່ວມດ້ວຍກັນ. ເຊິ່ງວ່າໃນນັ້ນ ທ່ານສະຫາຍເລຂາຄະນະບໍລິຫານງານພັກແຂວງສາລະວັນ ກໍໄດ້ລາຍງານໃຫ້ຊາບກ່ຽວກັບການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງໃນໄລຍະທີ່ຜ່ານມາ ເຫັນໄດ້ວ່າ ຄະນະພັກແຕ່ລະຂັ້ນໄດ້ເອົາໃຈໃສ່ຢ່າງແຂງແຮງໃນການຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນ, ສຸມໃສ່ແກ້ໄຂບັນຫາຄວາມບໍ່ເປັນລະບຽບຮຽບຮ້ອຍ ກໍຄື ປາກົດການຫຍໍ້ທໍ້ຕ່າງໆ ດ້ວຍຮູບການ ແລະ ວິທີການຕ່າງໆ ໄປພ້ອມໆກັບການຝຶກອົບຮົມ ແລະ ຫັດແອບໃຫ້ແກ່ກຳລັງ ປກຊ ປກສ ເປັນແຕ່ໄລຍະໃນແຕ່ລະທ້ອງຖິ່ນ, ເຮັດໃຫ້ທົ່ວແຂວງສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມແມ່ນມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ເສດຖະກິດຂອງແຂວງແມ່ນໄດ້ມີການຂະຫຍາຍຕົວໃນລະດັບ 6.3 ສ່ວນຮ້ອຍ, ສະເລ່ຍລາຍຮັບຕໍ່ຄົນໄດ້ 18 ລ້ານກວ່າກີບຕໍ່ຄົນຕໍ່ປີ. ແລະ ພ້ອມດຽວກັນນັ້ນ, ໃນປີ 2025 ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດແມ່ນ 351 ຕື້ກວ່າກີບ ຫຼື ເທົ່າກັບ 121 ສ່ວນຮ້ອຍຂອງແຜນການດັດແກ້. ສ່ວນວ່າການສຳຫຼວດພົນລະເມືອງໃນທົ່ວແຂວງແມ່ນສຳເລັດໂດຍພື້ນຖານ, ເຊິ່ງຕາມຂໍ້ມູນດັ່ງກ່າວທົ່ວແຂວງແມ່ນມີທັງໝົດ 84,957 ຄົວເຮືອນ, ພົນລະເມືອງແມ່ນ 424,796 ຄົນ ແລະ ໃນນີ້ເປັນຍິງ 211,375 ຄົນ. ທຽບໃສ່ 5 ປີກ່ອນແມ່ນຖືວ່າຫຼຸດລົງ, ໄດ້ເອົາໃຈໃສ່ໃນການຊຸກຍູ້ ແລະ ກໍສົ່ງເສີມການປູກການລ້ຽງຂອງພໍ່ແມ່ປະຊາຊົນໃຫ້ຫຼາຍຂຶ້ນ. ເຊິ່ງວ່າການປູກເຂົ້ານາປີແມ່ນປະຕິບັດໄດ້ 81.42 ເຮັກຕາ ຫຼື ເທົ່າກັບ 88.4 ສ່ວນຮ້ອຍຂອງແຜນການ, ເກັບກູ້ຜົນຜະລິດໄດ້ 310.298 ໂຕນ ຫຼື 310,298 ໂຕນນັ້ນເອງ. ປູກພືດລະດູແລ້ງໄດ້ຢູ່ທີ່ 8,476 ເຮັກຕາ ຫຼື ເທົ່າກັບ 92 ສ່ວນຮ້ອຍຂອງແຜນການ, ເກັບກູ້ຜົນຜະລິດໄດ້ຢູ່ທີ່ 64.300 ໂຕນ. ການຜະລິດພືດສະບຽງອາຫານ ບໍ່ວ່າຈະເປັນໝາກເຜັດ, ໝາກເຂືອ, ພືດຜັກ ແລະ ກໍອື່ນໆ ແມ່ນປະຕິບັດໄດ້ 15,693 ເຮັກຕາ, ຜົນຜະລິດໄດ້ 98.802 ໂຕນ. ການຜະລິດເປັນສິນຄ້າສາມາດປະຕິບັດໄດ້ 6,722 ເຮັກຕາ, ຜົນຜະລິດແມ່ນ 128,000 ໂຕນ. ສ່ວນວ່າການຜະລິດຊີ້ນ, ໄຂ່, ປາ ແມ່ນສາມາດຕອບສະໜອງການບໍລິໂພກພາຍໃນໄດ້ໂດຍພື້ນຖານນັ້ນເອງ. ແລະ ກໍໃນໂອກາດດຽວກັນ, ທ່ານສະຫາຍ ຮອງນາຍົກລັດຖະມົນຕີກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງໃນໄລຍະທີ່ຜ່ານມາ, ພ້ອມທັງໄດ້ເນັ້ນໜັກໃຫ້ແກ່ຄະນະພັກໃນແຕ່ລະຂັ້ນ ຈົ່ງເອົາໃຈໃສ່ຫັນລົງກໍ່ສ້າງຮາກຖານການເມືອງໃຫ້ແຂງແຮງ, ສືບຕໍ່ຍູ້ແຮງການຜະລິດຂອງພໍ່ແມ່ປະຊາຊົນ, ທັງມີວຽກເຮັດງານທຳ ເພື່ອເປັນການສ້າງລາຍຮັບໃຫ້ແກ່ຊີວິດການເປັນຢູ່ຂອງເຂົາເຈົ້າໃຫ້ນັບມື້ນັບດີຂຶ້ນ. ເອົາໃຈໃສ່ປັບປຸງກໍ່ສ້າງພະນັກງານ ແລະ ອົງການປົກຄອງທ້ອງຖິ່ນໃຫ້ມີຄວາມໜັກແໜ້ນເຂັ້ມແຂງ, ສືບຕໍ່ແກ້ໄຂໜໍ່ແໜງທີ່ຈະພາໃຫ້ເກີດຄວາມບໍ່ເປັນຄວາມສະຫງົບ ດ້ວຍຫຼາກຫຼາຍມາດຕະການ, ຫຼາກຫຼາຍວິທີຢ່າງມີຈຸດສຸມ ແລະ ໃຫ້ແທດເຖິງຕົວຈິງ. ເພີ່ມທະວີນຳພາຊີ້ນຳຂອງຄະນະພັກ, ຄະນະກຳມະການ ປກຊ ປກສ ໃນແຕ່ລະຂັ້ນ ຕໍ່ກັບວຽກງານ ປກຊ ປກສ ໃຫ້ແຂງແຮງ ແລະ ເປັນປົກກະຕິ, ສືບຕໍ່ການພົວພັນຮ່ວມມືກັບບັນດາປະເທດອ້ອມຂ້າງ ແລະ ເພື່ອນມິດຕາມແນວທາງຂອງພັກ. ພ້ອມນັ້ນ, ໃນຕອນບ່າຍຂອງວັນດຽວກັນ, ທ່ານ ສະຫາຍ ຮອງນາຍົກລັດຖະມົນຕີ ກໍຍັງໄດ້ສືບຕໍ່ເດີນທາງລົງໄປພົບປະໂອ້ລົມຕໍ່ການນຳ ແລະ ກໍພະນັກງານຫຼັກແຫຼ່ງເມືອງຕາໂອ້ຍ, ພ້ອມທັງໄດ້ຢ້ຽມຢາມເບິ່ງໂຄງການພັດທະນາຂອງເມືອງ ແລະ ກໍໄດ້ມອບງົບປະມານຈຳນວນໜຶ່ງໃຫ້ແກ່ອຳນາດການປົກຄອງຈຳນວນຫ້າບ້ານຂອງເມືອງຕາໂອ້ຍ ເພື່ອນຳໃຊ້ໃຫ້ເປັນກອງທຶນພັດທະນາພາຍໃນບ້ານຕື່ມອີກນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ເກີດຂຶ້ນທີ່ທາງດ້ານແຂວງສາລະວັນ. ທັງໝົດນີ້ ຂ້າພະເຈົ້າເອງກໍຕ້ອງຂໍຂອບໃຈ 7 ປີ. ໃນວັນທີ 19 ມັງກອນ 2026 ນີ້, ຄະນະພັກຄະນະຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ນຳໂດຍສະຫາຍ ສຸພົນ ຈັນທະວິໄສ ຄະນະບໍລິຫານງານກຳມະການພັກກະຊວງເຕັກໂນໂລຊີ ແລະ ການສື່ສານ, ເລຂາຄະນະພັກຮາກຖານ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ນຳກະຕ່າດອກໄມ້ ແລະ ເງິນຈຳນວນ 177 ລ້ານກີບ ເຂົ້າອວຍພອນສະຫາຍ ພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ນັບຕັ້ງແຕ່ປີ 1949 ຈົນເຖິງປີ 2026. ສະຫາຍ ສຸພົນ ຈັນທະວິໄສ ໄດ້ຕາງໜ້າໃຫ້ຄະນະພັກ, ຄະນະຜູ້ອຳນວຍການໃຫຍ່ ແລະ ພະນັກງານລາວໂທລະຄົມໃນກຸ່ມ ກ່າວອວຍພອນໄຊອັນປະເສີດມາຍັງຄະນະພັກ, ຄະນະບັນຊາກະຊວງປ້ອງກັນປະເທດທຸກຂັ້ນ ຈົ່ງມີສຸຂະພາບແຂງແຮງ, ມີພະລະອະນາໄມສົມບູນ, ມີຜົນສຳເລັດໃນໜ້າທີ່ວຽກງານທີ່ພັກລັດມອບໝາຍໃຫ້ ໃນການປົກປັກຮັກສາເອກະລາດ, ອຳນາດອະທິປະໄຕ ແລະ ແຜ່ນດິນນີ້ອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ, ຊີ້ນຳກອງທັບໃຫ້ນັບມື້ນັບເຕີບໃຫຍ່ເຂັ້ມແຂງ ແລະ ທັນສະໄໝ, ກ້າວຂຶ້ນສູ່ສັງຄົມທີ່ດີຂຶ້ນ ແລະ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ໃນໂອກາດດັ່ງກ່າວ, ສະຫາຍ ພົນໂທ ວົງສອນ ອິນປານພິມ ຕາງໜ້າໃຫ້ແກ່ຄະນະນຳກະຊວງປ້ອງກັນປະເທດ ກໍຄືນາຍ ແລະ ພົນທະຫານ ກໍໄດ້ກ່າວສະແດງຄວາມຂອບໃຈຄະນະພັກ, ຄະນະຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ໄດ້ມາອວຍພອນໃນຄັ້ງນີ້, ພ້ອມທັງກ່າວອວຍພອນໄຊມາຍັງສະຫາຍ ພ້ອມດ້ວຍຄະນະຕະຫຼອດຮອດພະນັກງານທົ່ວກຸ່ມບໍລິສັດລາວໂທລະຄົມ ຈົ່ງມີສຸຂະພາບທີ່ແຂງແຮງ, ພ້ອມກັນເຮັດໜ້າທີ່ວຽກງານໃຫ້ສຳເລັດທີ່ພັກ ແລະ ລັດມອບໝາຍໃຫ້, ສືບຕໍ່ຊີ້ນຳນຳພາໃຫ້ເຕີບໃຫຍ່ແຂງແຮງຍິ່ງໆຂຶ້ນ. ບໍລິສັດລາວໂທລະຄົມມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ລາວໂທລະຄົມຈະສືບຕໍ່ການສະໜັບສະໜູນ ແລະ ຢູ່ຄຽງຂ້າງສັງຄົມລາວ, ດັ່ງຄຳຂວັນທີ່ວ່າ ລາວໂທລະຄົມ, ໂທລະຄົມຂອງຄົນລາວ ເພື່ອສັງຄົມລາວເອງ. ທ່ານຜູ້ຊົມ, ຖືວ່ານີ້ກໍເປັນການທີ່ວ່າພົບປະ ແລະ ກໍເປັນການອວຍພອນຂອງບໍລິສັດລາວໂທລະຄົມມະນາຄົມມະຫາຊົນ ອວຍພອນເນື່ອງໃນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີນັ້ນເອງ ທ່ານຜູ້ຊົມ. ເຈົ້າ ທ່ານຜູ້ຊົມ, ພ້ອມດຽວກັນນັ້ນ ໃນຕອນນີ້ຂ້າພະເຈົ້າຢາກຈະນຳພາທຸກໆທ່ານນັ້ນຕິດຕາມເບິ່ງເປັນພາບບັນຍາກາດຂອງທາງອາເມຊອນ ໄດ້ແຈກໂຊກຍິ່ງໃຫຍ່ເພື່ອລຸ້ນໂຊກ PRO ກັບບິນຂອງຄາເຟອາເມຊອນ ເພື່ອສົ່ງທ້າຍປີ 2025 ນີ້. ສຳລັບໃນນີ້ທາງອາເມຊອນ ຍິ່ງດື່ມຍິ່ງມີສິດລຸ້ນຮັບລາງວັນກັບກິດຈະກຳລຸ້ນໂຊກສຸດຂອງ PRO ກັບບິນຄາເຟອາເມຊອນ. ພຽງແຕ່ທ່ານຊື້ເຄື່ອງດື່ມຂອງອາເມຊອນ ແລ້ວຂຽນຊື່, ນາມສະກຸນ, ທີ່ຢູ່ ແລະ ເບີໂທໃຫ້ຊັດເຈນ ປ່ອນລົງກ່ອງຮັບບິນທຸກສາຂາທົ່ວປະເທດ ກໍມີສິດລຸ້ນຮັບລາງວັນໃຫຍ່ໄດ້ແລ້ວນະທ່ານຜູ້ຊົມ. ເຊິ່ງວ່າກິດຈະກຳແບບນີ້ແມ່ນເພິ່ນໄດ້ຈັດຂຶ້ນທຸກໆປີ ເພື່ອເປັນການຄືນຄວາມສຸກໃຫ້ກັບລູກຄ້າທຸກໆຄົນນັ້ນເອງ. ແລະກໍກິດຈະກຳໃນຄັ້ງນີ້ທ່ານຜູ້ຊົມ ແມ່ນໄດ້ມີການຈັດຂຶ້ນໃນວັນທີ 19 ມັງກອນ 2026 ຢູ່ທີ່ສາຂາຄາເຟອາເມຊອນ ບ້ານໂພນຕ້ອງ ນະຄອນຫຼວງວຽງຈັນ, ເຊິ່ງຈັດໂດຍບໍລິສັດ PTT ລາວ ຈຳກັດ ແລະ ຄາເຟອາເມຊອນ ໂດຍການຈັບສະຫຼາກໃນໃບບິນທີ່ສະສົມມາຕັ້ງແຕ່ວັນທີ 5 ທັນວາ ຂອງປີ 2025 ຈົນເຖິງວັນທີ 5 ມັງກອນ 2026. ເຊິ່ງວ່າລາງວັນໃນນີ້ປະກອບດ້ວຍໂທລະສັບມືຖື iPhone 17 Pro Max ຈຳນວນຫ້າລາງວັນ ແລ້ວກໍລາງວັນ ທີສອງກໍຄືໂທລະສັບໄອໂຟນ 17 ແອ ຈຳນວນຫ້າລາງວັນ ແລະ ຍັງມີເປັນລາງວັນທີສາມ ນັ້ນກໍຄືໄອແພັດນັ້ນເອງ ຈຳນວນຫ້າລາງວັນ ແລະ ລາງວັນທີສີ່ກໍຄືຄູປອງເຄື່ອງດື່ມ 1 ເດືອນ ຈຳນວນ 20 ລາງວັນດ້ວຍກັນທ່ານຜູ້ຊົມ. ແລະ ໃນນັ້ນທ່ານ ພິລະເວດ ນະລະນອງ ຜູ້ອຳນວຍການບໍລິສັດ ພີທີທີ ລາວ ຈຳກັດ ກໍໄດ້ໃຫ້ສຳພາດວ່າ ນັບຕັ້ງແຕ່ໄດ້ເປີດໃຫ້ບໍລິການໃນປີ 2012 ໃນ ສປປ ລາວ ກາເຟອາເມຊອນໄດ້ມີການຕອບຮັບຈາກທາງລູກຄ້າຢ່າງຫຼວງຫຼາຍ, ເຊິ່ງວ່າປັດຈຸບັນນີ້ຖືວ່າມີທັງໝົດຢູ່ 110 ສາຂາໃນທົ່ວປະເທດ ແລະ ເປົ້າໝາຍຂອງການດຳເນີນທຸລະກິດແມ່ນເພື່ອເປັນການສົ່ງເສີມການມີສ່ວນຮ່ວມຂອງຊຸມຊົນ. ເຖິງວ່າກາເຟອາເມຊອນຈະເປັນຍີ່ຫໍ້ນຳເຂົ້າຈາກຕ່າງປະເທດ, ແຕ່ວ່າວັດຖຸດິບ ໂດຍສະເພາະແມ່ນເມັດກາເຟ ແມ່ນນຳໃຊ້ເມັດກາເຟຂອງລາວ ກໍຄືເມັດກາເຟລາວແທ້ 100% ເພາະມີລົດຊາດທີ່ເປັນເອກະລັກນັ້ນເອງ. ເຊິ່ງໃນນີ້ທ່ານກໍຍັງໄດ້ກ່າວຕື່ມວ່າ ເພື່ອເປັນການຮັກສາ ແລະ ຂະຫຍາຍຖານລູກຄ້າ ກໍຄືຜູ້ບໍລິໂພກ ອາເມຊອນ ມີແຜນຈະມີການຂະຫຍາຍສາຂາ, ສືບຕໍ່ພັດທະນາຜະລິດຕະພັນເຄື່ອງດື່ມ ແລະ ຂະໜົມ, ໂດຍຈະມີການນຳໃຊ້ແພລດຟອມ, ແອັບພລິເຄຊັນ ເພື່ອໃຫ້ລູກຄ້ານັ້ນສາມາດເຂົ້າເຖິງການບໍລິການໄດ້ຢ່າງສະດວກ, ສາມາດສັ່ງຊື້ເຄື່ອງຂອງທາງອອນລາຍໄດ້ທຸກເວລາ, ພ້ອມທັງໄດ້ຮັບຂໍ້ມູນຂ່າວສານ ແລະ ກໍກິດຈະກຳດີໆແບບນີ້ອີກດ້ວຍທ່ານຜູ້ຊົມ. ແຕ່ວ່າໃນຕອນນີ້ເນາະ ທາງລາຍການຢາກຈະນຳພາທຸກທ່ານນັ້ນຕິດຕາມເບິ່ງເປັນບົດສຳພາດຂອງທ່ານ ພິລະເວດ ນະລະນອງ ຜູ້ອຳນວຍການບໍລິສັດ ພີທີທີ ລາວ ຈຳກັດ ໃຫ້ກັບທຸກທ່ານຕິດຕາມຮັບຊົມຮັບຟັງໄປພ້ອມໆກັນ. ครับ ในเรื่องของการจัดโปรโมชั่นนะครับ เราก็จะเป็น เขาเรียกว่าเป็นการที่ว่าคืนกำไรสู่ลูกค้านะครับ เราก็อยากจะให้ เขาเรียกว่าลูกค้ามีส่วนร่วมในของกิจกรรมต่างๆ ของคาเฟ่อเมซอนนะครับ ซึ่งปีนี้ก็เราเว้นไปในช่วงของก่อนหน้านี้ก็เป็นช่วงโควิดนะ เราเพิ่งรีคัฟเวอรี่มาปีที่แล้ว เราก็เลยว่าอยากจะ เขาเรียกว่าให้ผู้บริโภคลูกค้าของเราได้มีการร่วมนะครับ ชิงโชคร่วมสนุกกับคาเฟ่อเมซอนครับ ในที่ผ่านมานะครับ ของทางพีทีที ลาวเรานะครับ ก็ได้มี MOU กับกระทรวงอุตสาหกรรมและการค้านะครับ ในการที่จะพัฒนาสินค้าชุมชนนะครับ หรือว่าทาง สปป ลาว มีเรื่องของโอดอปอยู่แล้วนะครับ แล้วก็ทางพีทีที ลาวเราเนี่ย ที่เป็นลูกของโออาร์ 100% จากที่ไทยเนี่ย เราก็มีโครงการไทยเด็ดอยู่แล้วนะครับ จึงมีการลงนาม MOU ร่วມกันเมื่อเดือนมิถุนาที่ปี 2024 ที่ผ่านมานะครับ ซึ่งในสิ้นปี 2024 ที่ผ่านมา เราก็มีการจัดสัมมนาทางวิชาการนะครับ มาพูดคุยนะครับ ในเรื่องของการยกระดับสินค้าชุมชนนะครับ ซึ่งเราได้ทำผลิตภัณฑ์ตัวแรกออกมานะครับ คือการนำน้ำหมากเกี้ยงใน สปป ลาวนะครับ มาบรรจุลงขวด ทำการพาสเจอร์ไรซ์ และเริ่มที่จะจำหน่ายในคาเฟ่อเมซอนนะครับ ซึ่งในปีนี้นะครับ ก็จะมีผลิตภัณฑ์ออกมา และเราลงนามในเรื่องของความร่วมมือ ลงนามสัญญานะครับ กับทางบริษัทที่เป็นโลคอล และซึ่งจะส่งผลให้ทางเกษตรกรนะครับ ชาวไร่ส้มนะครับ ซึ่งมีคอนแทคกับทางบริษัทของ สปป ลาวเนี่ย ก็จะได้ เขาเรียกว่ามีแหล่งทางออกของผลผลิตที่ชัดเจนนะครับ สร้างการกระจายรายได้ไปสู่ชุมชนนะครับ นอกจากนี้แล้วนะครับ ในเรื่องของผลิตภัณฑ์อื่นๆ เราก็มีการพัฒนาเรื่อยนะครับ ไม่ว่าจะเป็นเรื่องของสแน็คนะครับ เรื่องของแพ็คเกจจิ้งต่างๆ ที่จะนำวัสดุ หรือว่าสิ่งที่มีอยู่ใน สปป ลาวนะครับ มาใช้ให้เกิดประโยชน์มากที่สุดนะครับ เพื่อการเติบโตอย่างยั่งยืนนะครับ ซึ่งเป็นนโยบายหลักของทางพีทีที โออาร์ ทางพีทีที ลาวนะครับ พีทีที สเตชั่น และคาเฟ่อเมซอนอยู่แล้วครับ จริงๆ แล้วเราเป็นแบรนด์ที่มาจากไทยก็จริง แต่ตั้งแต่เรามีคาเฟ่อเมซอนมาตั้งแต่ปี 2012 นะครับ เราใช้เมล็ดกาแฟจากซอร์สซิ่งใน สปป ลาว 100% นะครับ เราไม่ได้เอากาแฟนำเข้ามาจากที่ไทยหรือว่าอย่างไรนะครับ เพราะฉะนั้นเราส่งเสริมการใช้กาแฟของ สปป ลาว ที่มีเอกลักษณ์อยู่แล้วนะ นอกจากนี้แล้วนะครับ ในกาแฟที่เราใช้ที่ร้านแล้วอะ เราก็เล็งเห็นนะครับ ในปีที่ผ่านมานะครับ เราก็ออกกาแฟดริปนะครับ ไม่ว่าจะเป็นทางโบโลเวนนะครับ หรือผลิตภัณฑ์ตัวใหม่ที่เราได้เปิดตัวในงานเมดอินลาวปีที่แล้วนะครับ เป็นตัวมายโบโลเวนนะครับ ซึ่งใช้กาแฟทิปิก้าที่เป็นสายพันธุ์ดั้งเดิมของ สปป ลาวอยู่แล้วนะครับ มาลงกล่องนะครับ ให้ผู้บริโภคเนี่ยได้ใกล้ชิดกับเรามากขึ้นนะครับ การใกล้ชิดกับเรามากขึ้น ก็เป็นการใกล้ชิดกับกาแฟออริจินอลของ สปป ลาวมากขึ้นนะครับ ซึ่งเป็นการกระจายรายได้ตามนโยบายที่บอกนะครับ เป็นการเติบโตร่วมกันในทุกภาคส่วน ນະຄັບ ເລັວໆນີ້ນະຄັບ ຄົງຈະມີການ ເຂົາຮຽກວ່າ ມີການເປີດຕົວໃນເລື່ອງຂອງແອັບພລິເຄຊັນນະຄັບ ທີ່ເຮົາຈະເຂົ້າເຖິງຜູ້ບໍລິໂພກໄດ້ມາກຂຶ້ນ ຜູ້ບໍລິໂພກຈະສາມາດທີ່ຈະໃກ້ຊິດກັບເຮົາໄດ້ມາກຂຶ້ນ ສັ່ງໄດ້ງ່າຍຂຶ້ນ ໄດ້ຮັບສິດທິປະໂຫຍດມາກຂຶ້ນນະຄັບ ຈາກການເປັນລູກຄ້າຂອງຄາເຟອາເມຊອນນະຄັບ ຊຶ່ງເລື່ອງນີ້ນະຄັບ ກໍຜົມວ່າເປັນເລື່ອງທີ່ສຳຄັນໃນໂລກຍຸກປັດຈຸບັນ ໃນການເອົາເລື່ອງຂອງດິຈິຕອລເຂົ້າມາໃຊ້ໃນເລື່ອງລະບົບຂອງທຸລະກິດນະຄັບ. ນອກຈາກນີ້ແລ້ວນະຄັບ ຂອງເລື່ອງການຮັບມືຕ່າງໆເນີ້ຍ ເຮົາກໍພະຍາຍາມທີ່ຈະ ເຂົາຮຽກວ່າ ປັບປຸງຄຸນນະພາບຂອງຜະລິດຕະພັນ ແລະ ບໍລິການເຮົາຢ່າງຕໍ່ເນື່ອງນະຄັບ ຊຶ່ງຜູ້ບໍລິໂພກນະຄັບ ສາມາດທີ່ຈະ ຢ່າງທີ່ບອກ ມີການໃກ້ຊິດກັບເຮົາມາກຂຶ້ນ ສາມາດທີ່ຈະແນະນຳຕິຊົມເຮົານະຄັບ ອັນນີ້ກໍຮຽນເຊີນນະຄັບ ແນະນຳຕິຊົມໄດ້ຕະຫຼອດເວລາ ເຮົາພ້ອມທີ່ຈະພັດທະນາຢ່າງໄມ່ຢຸດຢັ້ງນະຄັບ ເພື່ອຕອບຮັບຄວາມຕ້ອງການຂອງຜູ້ບໍລິໂພກໃຫ້ມາກທີ່ສຸດຄັບ. ຄັບ ກໍຕ້ອງຂໍຂອບຄຸນຜູ້ບໍລິໂພກທຸກທ່ານນະຄັບ ການສະໜັບສະໜູນຄາເຟອາເມຊອນນະຄັບ ນອກຈາກທີ່ບອກແລ້ວນະຄັບ ວ່າເປັນການສະໜັບສະໜູນຜະລິດຕະພັນແລ້ວ ເລື່ອງການຈ້າງງານກໍເຊັ່ນກັນນະຄັບ ຕ່າງໆ ເຮົາກໍພະຍາຍາມທີ່ຈະ ເຂົາຮຽກວ່າ ພັດທະນານະຄັບ ຝີມືນະຄັບ ຂອງບາຣິສຕ້າເຮົານະຄັບ ບາຣິສຕ້າທີ່ ສປປ ລາວ ໄມ່ນ້ອຍໜ້າໃຄນະຄັບ ການສົ່ງໄປແຂ່ງບາຣິສຕ້ານະຄັບ ຊິງແຊັມຂອງອາເມຊອນປະຈຳປີນະຄັບ ເຮົາເຂົ້າຮອບຕະຫຼອດນະຄັບ ເຄີຍເປັນແຊັມກໍເຄີຍນະຄັບ ແລະ ຮອບສຸດທ້າຍກາຣັນຕີເຂົ້າຮອບເກືອບທຸກປີເລີຍນະຄັບ ເຮົາຖືວ່າເປັນ ເຂົາຮຽກວ່າຝີມືບາຣິສຕ້າເຮົາໄມ່ແພ້ຊາດໃດໃນໂລກເລີຍນະຄັບ ເພາະສະນັ້ນການສະໜັບສະໜູນເຮົາກໍເໝືອນເປັນການສະໜັບສະໜູນໃນເລື່ອງຂອງຜະລິດຕະພັນແລ້ວນະຄັບ ສະໜັບສະໜູນເລື່ອງການຈ້າງງານ ແລະ ການພັດທະນາຝີມືແຮງງານໄປດ້ວຍຄັບຜົມ ກໍຕ້ອງ ສຳລັບການແຂ່ງຂັນກິລາບານເຕະຊິງຂັນທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ປະຈຳປີ 2025-2026 ນັດຊິງຊະນະເລີດ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 17 ມັງກອນ 2026 ທີ່ສະໜາມກິລາແຂວງຫຼວງພະບາງ, ເຊິ່ງເປັນການພົບປະສະໂມ FC ແລະ ສະໂມສອນເອສະລາ FC ແຊັມເກົ່າຂອງລາຍການນີ້, ໂດຍໃຫ້ກຽດເຂົ້າຮ່ວມຊົມມອບລາງວັນຊະນະເລີດ ໂດຍແມ່ນນາຍົກລັດຖະມົນຕີແຫ່ງລາວ ມີທ່ານປະລິນຍາເອກ ສະລິດ ລັດຖະມົນຕີກະຊວງກິລາແຫ່ງຊາດລາວ ພ້ອມດ້ວຍເລຂາຄະນະບໍລິຫານງານ ພ້ອມນັ້ນກໍຍັງມີບັນດາລັດຖະມົນຕີ, ຮອງລັດຖະມົນຕີກະຊວງ, ອົງການທີ່ກ່ຽວຂ້ອງ, ປະທານສະຫະພັນບານເຕະແຫ່ງຊາດລາວ, ການແຂວງຫຼວງພະບາງ, ແຂກທີ່ຖືກເຊີນ ແລະ ກໍມວນຊົນຂອງຊາວແຂວງຫຼວງພະບາງເຂົ້າຮ່ວມນຳກັນຢ່າງຫຼວງຫຼາຍ. ແລະ ໃນນັ້ນນະທ່ານຜູ້ຊົມ, ການແຂ່ງຂັນບານເຕະຊິງຂັນທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ໃນຄັ້ງນີ້ ແມ່ນໄດ້ເລີ່ມມາຕັ້ງແຕ່ວັນທີ 22 ທັນວາ 2025 ໂດຍມີທັງໝົດຢູ່ 19 ທີມ ແລະ ເຂົ້າຮ່ວມໃນການແຂ່ງຂັນ. ໃນນັ້ນ ທີມຈາກລາວລີກ 1 ມີເກົ້າທີມ ຄື ສະໂມສອນ ກ ສອນມາສດ້າ GB, ສະໂມສອນເອສລາ, ສະໂມສອນຊ້າງນ້ອຍ, ສະໂມສອນຫຼວງພະບາງ ຫຼືວ່າ ຟຟລ, ສະໂມສອນ BIS ມາສເຕີ, ສະໂມສອນນ້ຳທາຢູໄນເຕັດ ແລະ ສະໂມສອນສະຫວັນນະເຂດ. ສ່ວນວ່າທີມຈາກລາວລີກ 2 ປະກອບມີ 10 ທີມ ກໍຄື ສະໂມສອນ ປກສ ແຂວງບໍ່ແກ້ວ, ສະໂມສອນທະຫານແຂວງສະຫວັນນະເຂດ, ສະໂມສອນ ປກສ ແຂວງເຊກອງ, ສະໂມສອນໂຮງງານອາລູຊິງແຂວງຊຽງຂວາງ, ສະໂມສອນສຸລິຍະວົງແຂວງຈຳປາສັກ, ສະໂມສອນ ປກສ ແຂວງສາລະວັນ, ສະໂມສອນເອກະລັກແຂວງບໍ່ແກ້ວ, ສະໂມສອນຮັກແພງແຂວງສາລະວັນ, ສະໂມສອນ PM ແຂວງເຊກອງ ແລະ ສະໂມສອນໂຮງຫຼໍ່ການໄຊແຂວງຈຳປາສັກນັ້ນເອງ. ແລະ ໃນນັ້ນທ່ານຜູ້ຊົມ, ການແຂ່ງຂັນຄູ່ຊິງຊະນະເລີດແມ່ນດຳເນີນໄປດ້ວຍບັນຍາກາດອັນຟົດຟື້ນ, ເຊິ່ງຜົນການແຂ່ງຂັນປາກົດວ່າສະໂມສອນເອສະລາ FC ແຊັມເກົ່າ ໄດ້ສ້າງຜົນງານຢ່າງໂດດເດັ່ນ, ສາມາດເອົາຊະນະສະໂມສອນທີມກອງທັບ FC ໄປໄດ້ 4 ປະຕູຕໍ່ 1 ແລະ ຖືວ່າເປັນການໄດ້ແຊັມລາຍການນີ້ເປັນສະໄໝທີສອງຕິດຕໍ່ກັນເລີຍ. ເຊິ່ງວ່າເອສະລາໄດ້ຮັບແຊັມຄັ້ງນີ້ແມ່ນໄດ້ຮັບຂັນຊະນະເລີດ ແລະ ຫຼຽນ ພ້ອມກັບເງິນລາງວັນຈຳນວນ 300 ລ້ານກີບ ແລະ ສະໂມສອນກອງທັບຮອງແຊັມກໍໄດ້ຮັບຫຼຽນ ແລະ ກໍເງິນລາງວັນຈຳນວນ 100 ລ້ານກີບ. ສະເພາະລາງວັນບຸກຄົນຄູ່ຝຶກດີເດັ່ນແມ່ນທ່ານ ບຽນ ຊູນາ ຄູ່ຝຶກສະໂມສອນເອສລາ, ນັກກິລາຍິງປະຕູສູງສຸດແມ່ນ ປີເຕີ ພັນທະວົງ ຈາກສະໂມສອນເອສລາ ລົງສະໜາມຫ້ານັດ ແລະ ຍິງໄດ້ຫົກປະຕູດ້ວຍກັນ. ຜູ້ຮັກສາປະຕູດີເດັ່ນແມ່ນ ກົບ ໂລກພະທິບ ຈາກສະໂມສອນເອສລາ ລົງສະໜາມຫ້ານັດ ເສຍໄປສອງປະຕູ ແລະກໍໃນນັ້ນເນາະ ນັກກິລາດີເດັ່ນໃນລາຍການນີ້ແມ່ນ ປີເຕີ ພັນທະວົງ ຈາກສະໂມສອນເອສລານັ້ນເອງ ແລະນີ້ກໍຖືໄດ້ວ່າເປັນພາບບັນຍາກາດຂອງການແຂ່ງຂັນກິລາ ເພື່ອຄວ້າລາງວັນ ກໍຄືເປັນຂັນຂອງທ່ານນາຍົກລັດຖະມົນຕີແຫ່ງ ເມືອງຄຳ ແຂວງຊຽງຂວາງ ໄດ້ຈັດກອງປະຊຸມເຊື່ອມຊຶມເອກະສານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຂຶ້ນໃນວັນທີ 15 ມັງກອນ 2026 ທີ່ສະໂມສອນປົກຄອງເມືອງຢ່າງເປັນທາງການ, ພາຍໃຕ້ການເປັນປະທານຂອງທ່ານ ວັນໄຊ ອິນປັນຍາ ກຳມະການພັກແຂວງ, ເລຂາພັກເມືອງ, ມີທ່ານນາງ ສົມພອນ ໂສພິລາວັນ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ຫົວໜ້າອະນຸກຳມະການໂຄສະນາ ແລະ ປຸກລະດົມຂະບວນການຂັ້ນແຂວງ, ມີຄະນະກຳມະການເລືອກຕັ້ງຂັ້ນເມືອງ, ຄະນະໜ່ວຍປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ພ້ອມດ້ວຍຄະນະພັກຮາກຖານກຸ່ມບ້ານທົ່ວເມືອງເຂົ້າຮ່ວມ. ທ່ານ ວັນນາ ເຮືອງແກ່ນທານ ປະທານກຳມະການປົກຄອງເມືອງ ໄດ້ລາຍງານໃນການກະກຽມຄວາມພ້ອມໃຫ້ແກ່ວຽກງານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃຫ້ຮູ້ວ່າ ຄະນະກຳມະການເລືອກຕັ້ງຂັ້ນແຂວງ, ຂັ້ນເມືອງ ໄດ້ກະກຽມບັນດາເອກະສານເລືອກຕັ້ງຢູ່ຂັ້ນເມືອງ ເພື່ອເຊື່ອມຊຶມໃຫ້ບັນດາອະນຸກຳມະການຂັ້ນເມືອງ, ຄະນະໜ່ວຍປ່ອນບັດເລືອກຕັ້ງ ສ້າງແຜນດຳເນີນງານການເລືອກຕັ້ງຢູ່ຂັ້ນເມືອງ, ແຕ່ງຕັ້ງບັນດາອະນຸກຳມະການຊ່ວຍຂັ້ນເມືອງ, ແຕ່ງຕັ້ງຄະນະຮັບຜິດຊອບສັງລວມຄະແນນ, ຄັດເລືອກລາຍຊື່ບຸກຄະລາກອນຜູ້ທີ່ລົງຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງປະຈຳເມືອງ, ສົ່ງໃຫ້ຄະນະກຳມະການຂັ້ນແຂວງກຳນົດໜ່ວຍປ່ອນບັດເລືອກຕັ້ງໄດ້ 75 ໜ່ວຍປ່ອນບັດ, ມີ 11 ໜ່ວຍເຄື່ອນທີ່, ຂຶ້ນແຜ່ນ ຫີບປ່ອນບັດ ຫີບສີຟ້າ 64 ຫີບສີຂາວ 64 ຖົງເຄື່ອນທີ່ ຖົງສີຟ້າ 11 ຖົງ ສີຂາວ 11 ຖົງ, ກາຈ້ຳກາຄະນະເລືອກຕັ້ງຂັ້ນເມືອງໜຶ່ງກາ, ຄະນະຮັບຜິດຊອບ 75 ກາ, ປ່ອນແລ້ວ 75 ຄຳຂວັນ, ປ້າຍຂ້າມທາງແມ່ນສາມຄຳຂວັນ 75 ໜ່ວຍ ແລະກໍສຳເລັດ ແລະ ສ້າງແຜນຄວາມຕ້ອງການອຸປະກອນຮັບໃຊ້ໃຫ້ແກ່ວຽກງານການເລືອກຕັ້ງ ເຊັ່ນ ຈຳນວນຜູ້ມີສິດປ່ອນບັດເລືອກຕັ້ງພົນລະເມືອງລວມຢູ່ທີ່ 51,608 ຄົນ, ຍິງ 25,164 ຄົນ, ຈຳນວນຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວມີ 36,962 ຄົນ, ຍິງແມ່ນ 17,918 ຄົນ, ກຳນົດຈຸດລົງພົບປະຜູ້ມີສິດເລືອກຕັ້ງໄດ້ 12 ຈຸດ. ພ້ອມນັ້ນໃຫ້ມີກອງປະຊຸມ ຍັງໄດ້ມີການຜ່ານເອກະສານຄະນະກຳມະການເລືອກຕັ້ງຂັ້ນເມືອງ ລາຍງານຜົນການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ຜ່ານມະຕິຂອງຄະນະປະຈຳສະພາປະຊາຊົນແຂວງວ່າດ້ວຍການແຕ່ງຕັ້ງຄະນະກຳມະການເລືອກຕັ້ງຂັ້ນເມືອງ, ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງອະນຸກຳມະການເລືອກຕັ້ງຂັ້ນເມືອງ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5, ແຜນການດຳເນີນງານຂອງພະແນກ ຂໍອະໄພທ່ານຜູ້ຊົມ ຂອງຄະນະກຳມະການເລືອກຕັ້ງຂັ້ນເມືອງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເພີ່ມທະວີການນຳພາແນວຄິດເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ແລະ ຄຳແນະນຳຂອງຄະນະປະຈຳການຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບການປ່ອນບັດ, ການນັບຄະແນນສຽງ, ການປະກາດຜົນການເລືອກຕັ້ງ ທີ່ວ່າສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ສະບັບເລກທີ 08/ຄປລສ ລົງວັນທີ 24 ທັນວາ 2025 ຕື່ມອີກ. ທັງນີ້ກໍເພື່ອເປັນການຈັດຕັ້ງຜັນຂະຫຍາຍລັດຖະທຳມະນູນ ແລະ ກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ເຂົ້າສູ່ວຽກງານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ເຮັດໃຫ້ບັດເລືອກຕັ້ງຄັ້ງນີ້ໄດ້ດຳເນີນໄປຢ່າງຖືກຕ້ອງຕາມຂັ້ນຕອນ, ວ່ອງໄວ, ສອດຄ່ອງກັບລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງຢ່າງມີປະສິດທິຜົນ. ເພື່ອກຳນົດທິດທາງວຽກງານ, ແຜນການ ແລະ ການຈັດຕັ້ງປະຕິບັດກ່ຽວກັບການກະກຽມການດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ທັງເປັນບ່ອນອີງໃຫ້ແກ່ຄະນະກຳມະການເລືອກຕັ້ງຂັ້ນເມືອງ, ບັນດາອະນຸກຳມະການຕ່າງໆ ກຳນົດແຜນການເຄື່ອນໄຫວຂອງຕົນໃຫ້ມີຄວາມລະອຽດຈະແຈ້ງ, ມີຈຸດແນໃສ່ ເຮັດໃຫ້ການດຳເນີນງານຂອງຕົນມີຄວາມສະດວກແຕ່ຕົ້ນຕະຫຼອດປາຍ ແລະ ມີຜົນສຳເລັດຕາມແຜນທີ່ວາງໄວ້ນັ້ນເອງທ່ານຜູ້ຊົມ. ເມື່ອບໍ່ດົນທີ່ຜ່ານມາ ຢູ່ທີ່ກອງບັນຊາການ ປກສ ເມືອງທ່າແຕງ ການນຳເມືອງຂອງເມືອງທ່າແຕງ ນຳພາໂດຍທ່ານ ພົງສະຫວັດ ສິງຫາລາດ ຮອງເລຂາພັກເມືອງທ່າແຕງ ປະທານຄະນະກຳມະການປົກຄອງເມືອງ ພ້ອມກັບຄະນະປະຈຳພັກເມືອງ ໄດ້ພ້ອມໃຈກັນນຳໜ້າພາທາງໄປເຮັດບັດປະຈຳຕົວລະບົບດິຈິຕອນ ໂດຍຄະນະຮັບຜິດຊອບຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານກອງບັນຊາການ ປກສ ເມືອງທ່າແຕງ ໄດ້ໃຫ້ການຮ່ວມມືຢ່າງອົບອຸ່ນ. ຈຸດປະສົງຂອງການເຮັດບັດປະຈຳຕົວໃນລະບົບດິຈິຕອນຄັ້ງນີ້ ກໍເພື່ອຫັນເຂົ້າສູ່ລະບົບດິຈິຕອນທີ່ທັນສະໄໝ, ມີການສະແກນລາຍນິ້ວມື, ການເກັບມ້ຽນດ້ວຍລະບົບເອເລັກໂຕນິກ ແລະ ກໍອື່ນໆ, ເຊິ່ງໄດ້ເປັນເອກະພາບກັນທົ່ວປະເທດ ເປີດຢ່າງເປັນທາງການນັບຕັ້ງແຕ່ວັນທີ 17 ທັນວາ 2025 ເປັນຕົ້ນມາຈົນມາຮອດປັດຈຸບັນນີ້. ເມືອງທ່າແຕງໄດ້ອອກບັດປະຈຳຕົວໄດ້ແລ້ວ 189 ຄົນ, ເປັນຍິງ 91 ຄົນ. ທົ່ວເມືອງແມ່ນມີຈຳນວນພົນລະເມືອງທັງໝົດແມ່ນ 48,976 ຄົນ, ເປັນຍິງ 24,395 ຄົນ ແລະ ມີເປົ້າໝາຍອາຍຸ 15 ປີຂຶ້ນໄປທີ່ເຮັດບັດປະຈຳຕົວໃນລະບົບດິຈິຕອນຈຳນວນ 35,589 ຄົນ, ເປັນຍິງ 18,130 ຄົນນັ້ນເອງ. ເຊິ່ງທັງນີ້ທັງເປັນການປະຕິບັດຕາມການແຈ້ງການຂອງກົມສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ສະບັບເລກທີ 8719/ຄກທ ລົງໃນວັນທີ 16 ທັນວາ ປີ 2025 ວ່າດ້ວຍໃຫ້ພົນລະເມືອງລາວມາເຮັດບັດປະຈຳຕົວດິຈິຕອນໃນຂອບເຂດທົ່ວປະເທດ ເພື່ອຮັບປະກັນທາງດ້ານຄຸນນະພາບ ແລະ ສຳເລັດຕາມການເວລາທີ່ກຳນົດໄວ້ນັ້ນເອງ. ເມື່ອບໍ່ດົນທີ່ຜ່ານມານີ້, ຄົນງານກໍ່ສ້າງທີ່ເຮັດວຽກກໍ່ສ້າງໃນບໍລິເວນປ້ຳນ້ຳມັນທີ່ຢູ່ໃກ້ກັບຫ້ອງການ NPA ຢູ່ເມືອງປາກເຊ ໄດ້ພົບລະເບີດບໍ່ທັນແຕກຫຼາຍລູກ ໂດຍທີ່ບໍ່ຮູ້ເຖິງຄວາມອັນຕະລາຍ ເພາະບໍ່ຮູ້ວ່າສິ່ງທີ່ພົບເຫັນນັ້ນເປັນລະເບີດ. ເຂົາເຈົ້າໄດ້ຍ້າຍລະເບີດຈາກເຂດກໍ່ສ້າງໄປໃກ້ບ່ອນຖັງນ້ຳມັນ. ໂຊກດີທີ່ພະນັກງານ NPA ໄດ້ສັງເກດເຫັນ ລບຕ ຂະນະທີ່ວ່າໄປປ້ຳນ້ຳມັນ ແລະ ໄດ້ລາຍງານໃຫ້ຜູ້ຈັດການຝ່າຍປະຕິບັດງານໃຫ້ຮູ້ທັນທີ, ເຊິ່ງເຮັດໃຫ້ພວກເຂົາໄດ້ນຳໃຊ້ວິທີການທີ່ປອດໄພໃນການທຳລາຍຄວາມສ່ຽງນີ້. ລະເບີດໄດ້ຖືກທຳລາຍຢູ່ໃນເຂດທີ່ປອດໄພທີ່ໃກ້ທີ່ສຸດຂອງມື້ດຽວກັນ. ທີມງານໂຄສະນາຄວາມສ່ຽງໄພຈາກ ລບຕ ໄດ້ເຮັດການໂຄສະນາໃຫ້ຄວາມຮູ້ໃຫ້ແກ່ທີມງານເຮັດວຽກກໍ່ສ້າງໃນທີ່ນັ້ນ ເພື່ອໃຫ້ເຂົາເຈົ້າມີຄວາມປອດໄພ ຖ້າຫາກວ່າມີເຫດການຄ້າຍຄືແບບນີ້ໃນອະນາຄົດ. ຖ້າຫາກທ່ານພົບເຫັນລະເບີດບໍ່ທັນແຕກ, ຫ້າມຈັບ ຫຼື ຫ້າມຍ້າຍວັດຖຸນັ້ນ. ໃຫ້ລາຍງານແບບນີ້ໃຫ້ກັບເຈົ້າໜ້າທີ່ ຫຼື ທີມງານກວດກູ້ລະເບີດທັນທີ. ການກະທຳຂອງທ່ານສາມາດຊ່ວຍປົກປ້ອງຊີວິດຂອງຕົນເອງ ແລະ ຊີວິດຂອງຄົນອື່ນອ້ອມຂ້າງໄດ້. ເຫດການນີ້ເຫັນໄດ້ເຖິງພຶດຕິກຳທີ່ພົບເຫັນໄດ້ທົ່ວໄປ, ແຕ່ວ່າມີຄວາມເປັນອັນຕະລາຍ. ປະຊາຊົນຈຳນວນຫຼາຍຢູ່ໃນລາວຈັບຍ້າຍວັດຖຸລະເບີດເມື່ອມີການພົບເຫັນ, ໂດຍທີ່ອາດຮູ້ ຫຼື ບໍ່ຮູ້ເຖິງຄວາມອັນຕະລາຍນີ້. ນີ້ຈຶ່ງເປັນເຫດຜົນວ່າເປັນຫຍັງວຽກງານໂຄສະນາຄວາມສ່ຽງຈາກລະເບີດບໍ່ທັນແຕກຈຶ່ງມີຄວາມສຳຄັນ. ການຊ່ວຍເຫຼືອປະຊາຊົນໃຫ້ມີຄວາມເຂົ້າໃຈເມື່ອພົບເຫັນລະເບີດ ກ່ຽວກັບສິ່ງທີ່ຄວນເຮັດ ແລະ ບໍ່ຄວນເຮັດ ສາມາດຊ່ວຍຮັກສາຊີວິດຜູ້ຄົນໄດ້. ແລະ ຂໍຂອບໃຈມາຍັງລັດຖະບານສະຫະລັດອາເມລິກາທີ່ຊ່ວຍໃຫ້ສາມາດຈັດຈ້າງທີມງານໂຄສະນາສີ່ທີມ, ທີມງານສຳຫຼວດແປດທີມ ແລະ ທີມງານກວດກູ້ລະເບີດອີກ 40 ທີມ ຢູ່ທີ່ພາກໃຕ້ຂອງລາວນັ້ນເອງທ່ານຜູ້ຊົມ. ຖືວ່າເປັນຄວາມໂຊກດີ ແລະ ກໍເປັນການສ້າງຄວາມປອດໄພໃຫ້ກັບຜູ້ທີ່ວ່າຢູ່ໃນເຂດນັ້ນເອງທ່ານຜູ້ຊົມເນາະ, ຖືວ່າມີການທຳລາຍ